ສ້າງປະຫວັດສາດໃຫ້ກັບໂລກອີກຕື່ມຄັ້ງໜຶ່ງທຸກຄົນ ກັບລິຊ້າ ແບັກພິງ ຫຼືວ່ານ້ອງລິຊ້າທີ່ໄປຂຶ້ນສະແດງງານຄອນເສີດຢູ່ທີ່ງານເປີດ ຟຸດບອນໂລກນະທຸກຄົນ ເມື່ອວັນທີ 12 ທີ່ຜ່ານມາທຸກຄົນ ເຊິ່ງວ່າງານນີ້ກະສ້າງສຽງກຣີດກະຫຶ່ມສະໜາມຟຸດບອນກັນເລີຍທຸກຄົນ. ເຊິ່ງວ່າລິຊ້າກະກັບມາຂຶ້ນຄອນເສີດຄັ້ງນີ້ ກະຖືວ່າເປັນຄົນໄທຄົນແລກທີ່ໄດ້ຂຶ້ນເວທີ FIFA World Cup 2026 ທຸກຄົນ ຢູ່ທີ່ສະໜາມໂຊຟີສະເຕດຽມນະທຸກຄົນ ຢູ່ທີ່ເມືອງລອສແອນເຈີລິສ ປະເທດສະຫະລັດອາເມລິການັ້ນເອງທຸກຄົນ. ເຊິ່ງວ່າດຽວເຮົາໄປເບິ່ງຄລິບກັນກັບງານພິທີງານເປີດ ແລ້ວກະພ້ອມກັບສາວລິຊ້າທີ່ຂຶ້ນຄອນເສີດໃນຄັ້ງນີ້ທຸກຄົນ. ເຊິ່ງວ່າລິຊ້າກະຖືເປັນສິນລະປິນໄທຄົນແລກ ແລະກໍເປັນສິນລະປິນຍິງກຸ່ມ K-pop ຄົນແລກທີ່ໄດ້ເປັນສິນລະປິນຫຼັກນະທຸກຄົນ ບົນເວທີພິທີເປີດຟຸດບອນໂລກ ແລະເທີກໍໄດ້ສະແດງຮ່ວມກັບສິນລະປິນລະດັບໂລກຢ່າງ ແອນິຕ້າ ຈາກບຣາຊິລ ແລ້ວກໍ ເລມາ ຈາກໄນຈີເຣຍນັ້ນເອງທຸກຄົນ. ເຊິ່ງວ່າການຂຶ້ນໂຊຄັ້ງນີ້ກະຫຼາຍຄົນກະຄົງຈະໄດ້ເຫັນຄລິບຫຼາຍຊ່ອງມາແລ້ວນະທຸກຄົນ ແຕ່ມື້ນີ້ບ່າວພິມຈັດມາໃຫ້ອີກຕື່ມຄັ້ງໜຶ່ງ ບອກເລີຍວ່າມີຫຼາກຫຼາຍມຸມນະທຸກຄົນ ໃຫ້ທຸກຄົນໄດ້ເບິ່ງ. ເຊິ່ງວ່າພິທີການເປີດກະເຕັມໄປໂດຍ ໂອ້ໂຫ ທຸກຄົນ ຜູ້ຄົນເຍອະມາກໆນະ ແລ້ວກະການສະແດງຄັ້ງນີ້ກະສາວລິຊ້າທຳອອກມາໄດ້ແບບສຸດຍອດຫຼາຍ ທຳເອົາຄົນທີ່ວ່າເຂົ້າໄປຊົມໄປເຊຍ ມາຈາກທົ່ວທຸກມຸມໂລກທຸກຄົນ ສົ່ງສຽງກຣີດຮ້ອງກັນແບບບໍ່ຢຸດກັນເລີຍ. ເຊິ່ງວ່າພິທີການເປີດນີ້ກະມີພີ່ນ້ອງຊາວໄທນະ ທີ່ວ່າເຂົາໄດ້ເດີນທາງໄປໂດຍສະເພາະ ກະມີຈຳນວນຫຼາຍ ແລ້ວກະຄົນທີ່ວ່າຢູ່ປະເທດໃກ້ຄຽງ ທີ່ວ່າໄດ້ເດີນທາງໄປຊົມໂດຍສະເພາະທຸກຄົນ ເພາະວ່າຟຸດບອນໂລກນີ້ກະກັບມາຄັ້ງນີ້ກະສ້າງສຽງກະຫຶ່ມ ແລ້ວກະປາກົດການທີ່ແບບ ໂອ້ໂຫ ໜ້າຕື່ນຕາຕື່ນໃຈຫຼາຍຢ່າງກັນເລີຍທຸກຄົນ. ຂັນບອນໂລກທີ່ທຸກຄົນກະຄຸ້ນຫູຄຸ້ນຕາກັນແລ້ວນະ ກະບໍ່ຮູ້ວ່າປີນີ້ປະເທດໃດຈະໄດ້ໄປຄອງທຸກຄົນ. ແຕ່ທີ່ສຳຄັນກະຄືເລື່ອງຂອງສາວລິຊ້ານີ້ແຫຼະ ທີ່ວ່າເຂົາໄດ້ໄປຂຶ້ນໂຊໃນຄັ້ງນີ້ ກະເປັນການໂຊອອກມາໄດ້ແບບ ໂອ້ໂຫ Amazing ຫຼາຍທຸກຄົນນະທຸກຄົນ. ເຊິ່ງວ່າການສະແດງສົດຂອງສາວລິຊ້າກະໄດ້ຮັບການຕອບຮັບຢ່າງລົ້ນຫຼາມຈາກແຟນເພງທົ່ວໂລກທຸກຄົນ ໂດຍແຮຊແທັກກ່ຽວກັບການສະແດງນີ້ຂຶ້ນເທຣນອັນດັບໜຶ່ງຂອງໂລກບົນແພລດຟອມ X Twitter ແລະກໍ Weibo ນະທຸກຄົນ ຂອງຈີນ ທີ່ວ່າມີຫຼັກການໂຊ ຫຼັງຈາກການຈົບລົງແລ້ວກະສາມາດຮັບຊົມມິວສິກວິດີໂອໄດ້ທຸກຊ່ອງທາງນະທຸກຄົນ ໃນການສະແດງຂອງສາວລິຊ້າໃນວັນທີ່ເຂົາໄດ້ຂຶ້ນໂຊ ກະຄືເມື່ອວານນີ້ທຸກຄົນ. ເຊິ່ງວ່າການສະແດງຄັ້ງນີ້ກະມີສິນລະປິນສອງທ່ານທີ່ວ່າພິເສດນະທຸກຄົນ ທີ່ວ່າໄດ້ຂຶ້ນໂຊຮ່ວມກັບສາວລິຊ້ານະທຸກຄົນ ນັ້ນກະຄືແອນິຕ້າຈາກບຣາຊິລ ແລ້ວກໍເລມາຈາກໄນຈີເຣຍ ເປັນສິນລະປິນລະດັບໂລກທັງນັ້ນແຫຼະ ທີ່ວ່າພວກເຂົາສອງຄົນໄດ້ພາກັນຂຶ້ນ ສາມຄົນນະທຸກຄົນ ໄດ້ພາກັນຂຶ້ນໂຊພ້ອມກັບທີມແດນເຊີຂອງພວກເຂົາທຸກຄົນ. ເຊິ່ງວ່າພາບບັນຍາກາດການຂຶ້ນໂຊຄັ້ງນີ້ກະຖືວ່າ ນອກຈາກຈະມີແຟນບອນ ແລ້ວກະມີແຟນເພງນະ ຈາກທັງສາມສິນລະປິນຊື່ດັງກັນເລີຍທຸກຄົນ. ສິນລະປິນແຕ່ລະຄົນກະມີ FC ຫຼາຍລ້ານຄົນນະ ຈາກທົ່ວທຸກມຸມໂລກ. ເຊິ່ງວ່າໄປຊົມຄັ້ງນີ້ກະມີພີ່ນ້ອງຫຼາຍໆປະເທດເລີຍແຫຼະ ໃຊ້ຄຳວ່າພີ່ນ້ອງຊະທຸກຄົນ ຟັງກັນງ່າຍໆເດີ້ ພີ່ນ້ອງຈາກທົ່ວທຸກປະເທດທີ່ເຂົາໄດ້ໄປເບິ່ງການເປີດພິທີຂອງຟຸດບອນໂລກຄັ້ງນີ້ນະທຸກຄົນ. ການເປີດພິທີກະມີການໂຊສະແດງຈາກເຈົ້າພາບຫຼາຍກັນເລີຍນະທຸກຄົນ. ເປັນປະຫວັດສາດອີກຕື່ມຄັ້ງໜຶ່ງທີ່ວ່າທຳໃຫ້ໂລກຕ້ອງຈົດຈຳ ໂດຍສະເພາະກະສາວລິຊ້ານີ້ແຫຼະທຸກຄົນ. ເຊິ່ງວ່າຂຶ້ນໂຊໃນພິທີເປີດ FIFA World Cup 2026 ນະທຸກຄົນ ຢູ່ທີ່ລອສແອນເຈີລິສນະທຸກຄົນ. ເຊິ່ງວ່ານອກຈາກນັ້ນ ນອກຈາກຄົນຢູ່ໃນສະເຕດຽມແລ້ວທຸກຄົນ ຢູ່ໃນສະໜາມ ແລ້ວກະຈະຍັງມີກຸ່ມຄົນທີ່ວ່າເຂົາບໍ່ທັນໄດ້ເຂົ້າໄປທຸກຄົນ ຢູ່ນອກ ຢູ່ກາງເມືອງເລີຍແຫຼະ ຂອງລອສແອນເຈີລິສ ເຂົາກະພາກັນຊົມກັນເຊຍ ກຣີດຮ້ອງແບບສະໜຸກສະໜານແຫຼະທຸກຄົນນະ. ຖືວ່າງານຄັ້ງນີ້ກະຈັດອອກມາເປັນລະດັບໂລກເລີຍແຫຼະ ເພາະວ່າເປັນງານລະດັບໂລກຢູ່ແລ້ວທຸກຄົນ. ທົ່ວໂລກກະຖືວ່າຈັບຕາມອງນະທຸກຄົນ ເມື່ອລິຊ້າ ແບັກພິງ ຫຼືວ່າລິຊ້າໄດ້ສ້າງປະຫວັດສາດຄັ້ງສຳຄັນ ໂດຍການເປັນສິນລະປິນຍິງຄົນໄທຄົນແລກນະທຸກຄົນ ທີ່ວ່າໄດ້ຂຶ້ນໂຊເປີດພິທີແຂ່ງຂັນຟຸດບອນໂລກນັ້ນເອງ. ເຊິ່ງວ່າຫຼາຍຄົນກະໃຫ້ຄວາມສົນໃຈ ແລ້ວກະລໍດູໂຊພິເສດແບບນີ້ຂອງລິຊ້າ ພ້ອມກັບສິນລະປິນອີກຕື່ມສອງທ່ານນັ້ນເອງທຸກຄົນ. ການໂຊຄັ້ງນີ້ກະ ໂອ້ໂຫ ພ້ອມກັບການເຕັ້ນນະ ຖືວ່າເອົາໃຈແຟນໆທົ່ວໂລກໄປຄອງ ທຸກທີ່ທຸກຈຸດທຸກປະເທດຈິງໆນະ ກັບລິຊ້າ ເວລາຂຶ້ນໂຊຢູ່ທີ່ໃດກໍຈະສ້າງປະຫວັດສາດຢູ່ທີ່ນັ້ນ. ນີ້ກໍເປັນສິລະປິນໄທຄົນແລກ ແລ້ວກໍເປັນສິລະປິນຍິງອີກນະທຸກຄົນ ທີ່ວ່າມີຊື່ສຽງໂດ່ງດັງລະດັບໂລກ ແລ້ວກໍໄດ້ຂຶ້ນເວທີຟຸດບອນນະທຸກຄົນ ໃນງານເປີດກິລາບອນໂລກນັ້ນເອງທຸກຄົນ. ເຊິ່ງວ່າການໂຊນີ້ກໍໃຊ້ເວລາແປັບດຽວນະທຸກຄົນ ເພາະວ່າຜູ້ໃດກໍຄົງຈະລໍດູ ຄິດວ່າຈະໂຊນານ ແຕ່ວ່າການຂຶ້ນໂຊກໍຖືວ່າເປັນການໂຊຢ່າງສົມກຽດຢູ່ແລ້ວນະ. ການໂຊຄັ້ງນີ້ຖືວ່າໃຊ້ໄລຍະເວລາກໍພໍປະມານນັ້ນແຫຼະທຸກຄົນ. ນີ້ແຫຼະທຸກຄົນ ກໍຄືການຂຶ້ນໂຊກໍຖືວ່າມີຫຼາຍຢ່າງນະທຸກຄົນ ມີຫຼາຍຢ່າງທີ່ວ່າເຂົາໄດ້ສະແດງອອກມາ. ສາວລິຊ້າກໍຖືວ່າຖືກຈັບຕາມອງເປັນພິເສດເລີຍ ເພາະວ່າອີກຢ່າງກໍເປັນຄົນເອເຊຍແດ່ ເປັນຄົນໄທຄົນແລກທີ່ໄດ້ວ່າໄດ້ຮ່ວມຄັ້ງນີ້ນະທຸກຄົນ. ນີ້ ໂອ້ໂຫ ທຸກຄົນ ເວທີກໍຖືວ່າຢູ່ໃຈກາງຂອງອັນສະໜາມຟຸດບອນເລີຍນະ ແລ້ວກໍດ້ານຫຼັງກໍຈະເປັນເໝືອນກັບເປັນຂັນລາງວັນບອນໂລກ ທີ່ວ່າລໍຖ້າປະເທດທີ່ຈະໄດ້ແຊ້ມເອົາໄປຄອງ ພ້ອມກັບ ໂອ້ໂຫ ຜູ້ຊົມທຸກຄົນເຍອະມາກນະ ໃນວັນທີ່ວ່າເປີດ ເຂົາກໍຖືວ່າທຳເວທີ ແລ້ວກໍຈັດອອກມາໂຄດມະຫຶມາຈິງໆນະທຸກຄົນ ກັບເວທີ ກັບສະໜາມທີ່ວ່າມີການຈັດໃນຄັ້ງນີ້ທຸກຄົນ. ນີ້ ເຊິ່ງວ່າໃນວັນເປີດກໍ ບ່າວພິມກໍໄດ້ເຫັນຂ່າວມາຢູ່ວ່າ ພີ່ນ້ອງຊາວໄທຕັ້ງໜ້າຕັ້ງຕາເດີນທາງຈາກປະເທດໄທໄປຫຼາຍຄົນກັນເລີຍນະ ຫຼາຍພັນຄົນກັນເລີຍ ທີ່ວ່າເຂົ້າໄປຊົມໃນວັນເປີດ. ນີ້ ການໂຊສະແດງທຸກຄົນ ຖືວ່າມີຫຼາຍຢ່າງນະ ໃນວັນເປີດນັ້ນກໍສ້າງສິ່ງໜຶ່ງທີ່ໃຫ້ທົ່ວໂລກຈົດຈຳ. ເຊິ່ງວ່າລິຊ້າເຂົາກໍເປັນສິລະປິນດ່ຽວທີ່ວ່າຂຶ້ນໂຊນະທຸກຄົນ ຄູ່ກັບອີກຕື່ມສອງຄົນ ເປັນການຮ່ວມໂຊກັນນີ້ແຫຼະ. ຖືວ່າແຕ່ລະຄົນກໍໂຊອອກມາໄດ້ດີຫຼາຍນະ ໄດ້ຮັບຄຳຊົມຄຳເຊຍ ຄອມເມັນຈາກແຟນເພງທົ່ວໂລກ ແລ້ວກໍແຟນບອນ. ແຟນບອນນີ້ກໍອາດຈະຢູ່ປະມານສັກເຄິ່ງໜຶ່ງ ເຫຼືອນັ້ນກໍອາດຈະເປັນແຟນເພງຂອງທັງສອງ ທັງສາມນະທຸກຄົນ ທີ່ພວກເຂົາໄດ້ໄປດູໃນວັນທີ່ວ່າເປີດພິທີດັ່ງກ່າວທຸກຄົນ. ການເປີດນີ້ກໍຖືວ່າ ໂອ້ໂຫ ຄວາມຮູ້ສຶກນະທຸກຄົນ ຂະໜາດວ່າເຮົາເປັນຄົນທີ່ແບບບໍ່ໄດ້ເຂົ້າໄປເບິ່ງຢູ່ໃນສະໜາມຈິງ ພໍເຮົາໄດ້ເຫັນຄລິບເຫັນຫຍັງນີ້ ເຮົາກໍຮູ້ສຶກວ່າເຂົາທຳໄດ້ອອກມາແບບ ໂອ້ໂຫ ມັນຄັກແຮງນະທຸກຄົນ ມັນຄັກ. ນີ້ ຄືສາວລິຊ້ານີ້ຄືກັນ ຄົນກໍຖືວ່າເຍອະມາກ ລົ້ນທັງສະໜາມດ້ານບົນ ອັດຖະຈັນເຕັມເລີຍທຸກຄົນ. ນີ້ ຫຼັງຈາກທີ່ຈົບແລ້ວກໍຈະມີການໂຍນໝວກລົງມາທຸກຄົນ ບ່າວພິມບໍ່ຮູ້ຄວາມໝາຍວ່າມັນຄືອະໄລນະ ໃຊ່ໄໝ ຄືໝວກໃຊ່ໄໝທຸກຄົນ ຫຼືວ່າເໝືອນກັບແຜ່ນອະໄລສັກຢ່າງນີ້ແຫຼະ. ຄົນແໜ້ນເລີຍ ອັນນີ້ສະເພາະຢູ່ໃນສະໜາມນະທຸກຄົນ ດ້ານນອກອີກ ດ້ານນອກກໍເຕັມໄປໂດຍຜູ້ຄົນທຸກຄົນ ຫຼາຍແຮງ. ນີ້ກໍຖືວ່າສາວລິຊ້າໄປສ້າງປະຫວັດສາດນະ ຢູ່ທີ່ສະໜາມຟຸດບອນ ກັບການເປີດພິທີບອນໂລກນະທຸກຄົນ ປີ 2026 ນັ້ນເອງ. ເປັນສິລະປິນໄທຄົນແລກ ແລ້ວກະໄດ້ທຳຜົນງານອອກມາແບບທຳໃຫ້ໂລກຕະລຶງກັນເລີຍນະທຸກຄົນ. ນີ້ກໍເປັນສີສັນຂອງບອນໂລກທຸກຄົນ. ບ່າວພິມກໍບໍ່ຄ່ອຍໄດ້ທຳຄລິບແນວນີ້ເທົ່າໃດ ແຕ່ວ່ານານໆທີກໍທຳ ເພາະວ່ານີ້ກໍເປັນເລື່ອງລາວຂອງໂລກເຮົານັ້ນເອງ ກ່ຽວກັບຟຸດບອນໂລກທຸກຄົນ. ຂອບຄຸນຫຼາຍໆທຸກຄົນ. ກໍຂໍສະແດງຄວາມຍິນດີກັບພີ່ນ້ອງຊາວໄທ ກັບປະເທດໄທ ທີ່ວ່າມີສິລະປິນເກັ່ງໆ ນັກຮ້ອງດັງໆ ເກັ່ງໆ ແບບນີ້ ກາຍເປັນສິລະປິນລະດັບໂລກອີກຕື່ມຄົນໜຶ່ງນະທຸກຄົນ. ຂອບຄຸນຫຼາຍໆເດີ້.